ສົ່ງຢູ່ໂຮງຮຽນນະ ໄປສົ່ງຢູ່ໂຮງຮຽນສີປະທຸມນະ. ໂອເຄ ຈັດໄປລູກຫຼ້າ. ທຳອິດຕື່ນເດິກ ລູກສາວມາໃສ່ບາດເນາະທຸກຄົນ. ຕອນນີ້ເວລາ 6 ໂມງ 30 ນາທີເນາະທຸກຄົນ. ຈາກຕື່ນນອນແລ້ວກໍພາເດັກໆມານັ່ງລໍຖ້າໃສ່ບາດເດີທຸກຄົນ. ລໍຖ້າໜ້ອຍໜຶ່ງ ຄູບາກໍໄດ້ມາເນາະທຸກຄົນ. ມື້ນີ້ມາສອງອົງເດີ ສອງອົງເນາະ. ມື້ນີ້ຈະທັງໃສ່ບາດຢູ່ທາງໜ້າເຮືອນເດີທຸກຄົນເດີ. ນອກຈາກນັ້ນເຮົາກໍຍັງໄປຕະຫຼາດເຊົ້າເນາະ ພາເດັກໆໄປເລາະຕະຫຼາດເຊົ້າ ກໍພາກັນຈູງແຂນກັນໄປຈູງແຂນກັນມາເລາະຕະຫຼາດຢູ່ຫັ້ນແຫຼະເນາະທຸກຄົນ. ກໍພາດຽວເລືອກເຄື່ອງ ເລືອກໄປເລືອກມາ ສີນັ້ນສີນີ້ ເສື້ອຊ້ອນແມະ ເສື້ອຊ້ອນແມະ ສະລິບແນະ ນັ້ນ ກໍພາກັນຍ່າງໄປສອງເອື້ອຍນ້ອງເນາະ ຊີ້ໄປຊີ້ມາ ກໍຢາກໄດ້ໂຕນັ້ນຢາກໄດ້ໂຕນີ້ ແມ່ກໍເລີຍບອກວ່າໄປຊື້ຂອງກິນມາກິນ. ຫຼັງຈາກນັ້ນກໍໄປຮອດຮ້ານຊູຊິ ແລ້ວກໍຊື້ຊູຊິມາໃຫ້ພວກເພິ່ນກິນຢູ່ລົດເນາະທຸກຄົນ. ພໍໄປຕະຫຼາດນັ້ນແຫຼະເນາະ ໄປຕະຫຼາດກໍຊື້ປູຊື້ປາ ຊື້ນັ້ນຊື້ນີ້ ຊື້ແກງໜໍ່ໝໍ້ແກງໜໍ່ໄມ້ມາກິນເຂົ້າເຊົ້າ ແລ້ວກໍເຂົ້າທ່ຽງນັ້ນເອງ. ບັດນີ້ກໍກັບມາຮອດເຮືອນແລ້ວເນາະ ກິນເຂົ້າແລ້ວ ແລ້ວກໍພາກັນອາບນ້ຳຝົນເດ້ທຸກຄົນ ແລ່ນຫຼິ້ນນ້ຳຝົນເອົາວ່າຊັ້ນເນາະ ກ່ອນໄປໂຮງຮຽນ. ແຕ່ງໂຕພາເດັກນ້ອຍໄປສົ່ງໂຮງຮຽນ. ທາງໄປໂຮງຮຽນນີ້ກໍຕ້ອງແວ່ຊື້ຂະໜົມກ່ອນເດ້ທຸກຄົນ. ແວ່ຊື້ຂະໜົມນີ້ກໍເລືອກນັ້ນເລືອກນີ້ ເລືອກນັ້ນເລືອກນີ້ ໃຫ້ເອື້ອຍເລືອກໃຫ້ກໍພໍ. ຈາກຮ້ານຂະໜົມແລ້ວກໍໄປສົ່ງພວກເພິ່ນຢູ່ໂຮງຮຽນຕໍ່. ຫຼັງຈາກນັ້ນກໍມາຮອດໂຮງຮຽນ ກໍພາກັນຍ່າງເຂົ້າໂຮງຮຽນດ້ວຍສີໜ້າທີ່ບໍ່ຢາກ ເອື້ອຍນ້ອງກໍຍ່າງເຂົ້າໂຮງຮຽນດ້ວຍຄວາມບໍ່ຕື່ນເຕັ້ນປານໃດເນາະທຸກຄົນ ເພາະວ່າໄປໂຮງຮຽນຄູ່ມື້. ນີ້ກໍຄືເບື້ອງຫຼັງກ່ອນຖ່າຍທຳ.